ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ນ້ຳຕົກຕາດກວາງຊີທີ່ຫຼວງພະບາງ. ສຳລັບວິດີໂອນີ້ອຸ່ນໃຈຈະພາໄປຊົມບັນຍາກາດນ້ຳຕົກຕາດກວາງຊີ ອີກມຸມໜຶ່ງຂອງນ້ຳຕົກຕາດ. ເຊື່ອວ່າຫຼາຍຄົນທີ່ວ່າມາທ່ຽວມາຊົມນ້ຳຕົກຕາດກວາງຊີແຫ່ງນີ້ ຍັງບໍ່ເຄີຍໄດ້ໄປທາງນີ້ເນາະ. ດຽວອຸ່ນໃຈຈະພາໄປເບິ່ງໄປຊົມ. ແຕ່ວ່າກ່ອນເຮົາຈະໄປ, ອຸ່ນໃຈຈະພາເບິ່ງເຂດນີ້ໜ້ອຍໜຶ່ງພີ່ນ້ອງ. ຈຸດນີ້ກໍຄືຈຸດໃຫຍ່ ແລະກະສູງສຸດຂອງນ້ຳຕົກຕາດກວາງຊີ. ນ້ຳຢູ່ທີ່ຕາດກວາງຊີແຫ່ງນີ້ ຊ່ວງນີ້ກໍຖືວ່າຍັງຫຼາຍຢູ່ພີ່ນ້ອງ, ເຖິງວ່າຈະເປັນລະດູແລ້ງສຸດໆລະຊ່ວງນີ້ເນາະ, ເດືອນເມສາ ກໍຖືວ່າເປັນຊ່ວງທີ່ວ່ານ້ຳນ້ອຍສຸດ, ແຕ່ກໍຍັງງາມ, ຍັງງາມຫຼາຍພີ່ນ້ອງ. ນັກທ່ອງທ່ຽວບໍ່ຫຼາຍປານໃດຕອນນີ້ ເພາະວ່າເປັນຊ່ວງທີ່ວ່າໜ້າຈະເປັນຊ່ວງພັກກິນເຂົ້າທ່ຽງເນາະ. ຄວາມຈິງແລ້ວຊ່ວງນີ້ນັກທ່ອງທ່ຽວຊາວຢູໂຣບ ຫຼືວ່າຊາວຕາເວັນຕົກນີ້ກໍອາດຈະບໍ່ຫຼາຍປານໃດ, ແຕ່ນັກທ່ອງທ່ຽວຈີນນີ້ກໍຍັງຫຼາຍເໝືອນເດີມພີ່ນ້ອງ. ຫຼັງຈາກກິນເຂົ້າສວຍແລ້ວອາດຈະມາເຕັມເລີຍລະ. ສະນັ້ນອຸ່ນໃຈຈະພາໄປທາງທີ່ວ່າບໍ່ມີຄົນ ແລ້ວກະງຽບສະຫງົບ ແລ້ວກະຄິດວ່າຫຼາຍຄົນມາທີ່ຕາດກວາງຊີແຫ່ງນີ້ຍັງບໍ່ເຄີຍໄດ້ໄປເທື່ອພີ່ນ້ອງ. ສີນ້ຳກະຍັງເປັນສີຂຽວມໍລະກົດເໝືອນເດີມເນາະ, ນ້ຳທີ່ນ້ຳຕົກຕາດກວາງຊີງາມຕະຫຼອດປີພີ່ນ້ອງ. ແຕ່ລະລະດູການ ແຕ່ລະຊ່ວງຂອງປີກໍຈະມີຄວາມແຕກຕ່າງກັນໄປ. ແຕ່ວ່າອຸ່ນໃຈມັກສຸດກໍຄືເປັນຊ່ວງເດືອນ 11 ເດືອນ 12 ເນາະພີ່ນ້ອງ, ຊ່ວງນັ້ນນ້ຳຫຼາຍກວ່ານີ້ ແລ້ວກໍຍັງເປັນສີຂຽວມໍລະກົດແບບນີ້ກໍຍັງງາມໆ. ແຕ່ຈັ່ງໃດກໍຢ່າ ນ້ຳຕົກຕາດກວາງຊີແຫ່ງນີ້ງາມຕະຫຼອດປີພີ່ນ້ອງເອີຍ. ທາງນີ້ກໍສາມາດຂຶ້ນໄປຮອດເທິງນ້ຳຕົກນີ້ໄດ້, ແຕ່ວ່າທາງນີ້ອາດຈະຂຶ້ນຍາກໜ້ອຍໜຶ່ງ, ສ່ວນຫຼາຍຄົນຈະໄປຂຶ້ນອີກຟາກຢູ່ເບື້ອງນັ້ນ, ຂຶ້ນງ່າຍເນາະ, ມີຂັ້ນໄດຂຶ້ນແບບສະບາຍໆ. ແຕ່ວ່າອຸ່ນໃຈຈະພາໄປທາງນີ້ພີ່ນ້ອງ, ທີ່ວ່າຫຼາຍຄົນມາອາດຈະຍັງບໍ່ເຄີຍໄດ້ໄປທາງນີ້. ງຽບສະຫງົບດີ. ຈຸດນີ້ຖືວ່າສ້າງຂຶ້ນມາໃໝ່, ບໍ່ແນ່ໃຈວ່າເພິ່ນຈະເຮັດເປັນຮ້ານຄາເຟບໍ່? ຈຸດນີ້ຍັງບໍ່ທັນແລ້ວເນາະ, ຍັງຢູ່ໃນການກໍ່ສ້າງ. ຢູ່ຈຸດນີ້ເບິ່ງໄປຕາດກວາງຊີກໍງາມເຊັ່ນກັນພີ່ນ້ອງ, ເບິ່ງນ້ຳຕົກ ກໍຈະມີຕົ້ນໄມ້ບັງໜ້ອຍໜຶ່ງ, ແຕ່ວ່າບັນຍາກາດດີເລີຍລະ. ເບິ່ງລອບໆເຂດນີ້ ຂຽວຕະຫຼອດປີພີ່ນ້ອງ, ດິນດຳນ້ຳຊຸ່ມນະ. ໄປບາດນີ້ພີ່ນ້ອງ, ອຸ່ນໃຈຈະພາຍ່າງໄປທາງນີ້. ປົກກະຕິແລ້ວນັກທ່ອງທ່ຽວກໍຈະຂຶ້ນຈະລົງຢູ່ຟາກນັ້ນ, ແຕ່ວ່າຟາກນີ້ກໍງາມເຊັ່ນກັນພີ່ນ້ອງ, ແລ້ວກໍງຽບສະຫງົບ ເປັນທຳມະຊາດດີ. ລົງມາໜ້ອຍດຽວກໍຈະເຫັນນ້ຳຕົກແບບນີ້ພີ່ນ້ອງ, ກໍງາມເຊັ່ນກັນເນາະ. ຊ່ວງນ້ຳຫຼາຍໜ້ອຍໜຶ່ງອາດຈະງາມກວ່ານີ້, ເພາະວ່າຕອນນີ້ນ້ຳບໍ່ຫຼາຍປານໃດ. ແຕ່ບັນຍາກາດດີໆ, ທ່ານໃດບໍ່ມັກນັກທ່ອງທ່ຽວຫຼາຍ, ໂດຍສະເພາະຄືອຸ່ນໃຈເວົ້າໄປ ຊ່ວງປະມານກ່ອນອາຫານສວຍ ແລ້ວກະຫຼັງອາຫານສວຍນີ້ ນັກທ່ອງທ່ຽວຈະຫຼາຍເລີຍ, ໂດຍສະເພາະຕັ້ງແຕ່ເດືອນ 11 ຈົນມາຮອດຕອນນີ້ແຫຼະ ເດືອນເມສາ ນັກທ່ອງທ່ຽວຫຼາຍສຸດ, ແຕ່ວ່າຫຼາຍຄົນຈະບໍ່ມາທາງນີ້ພີ່ນ້ອງ. ງຽບສະຫງົບ ປານໄປຍ່າງປ່າຜູ້ດຽວເລີຍເນາະ, ບັນຍາກາດໄດ້ ເຖິງວ່າຈະຢູ່ຄົນລະຟາກຂອງນ້ຳຕົກຕາດແຫ່ງນີ້ ປານຢູ່ໃນ ບໍ່ແມ່ນພື້ນທີ່ດຽວກັນເລີຍລະ, ຄວາມແຕກຕ່າງ ແລ້ວກະຄວາມເປັນສ່ວນຕົວ ງຽບສະຫງົບເນາະພີ່ນ້ອງ. ບາງທີອຸ່ນໃຈຍ່າງໄປຈົນຮອດລຸ່ມພຸ້ນ ໜ້າຈະບໍ່ເຫັນຄົນມາຈັກຄົນເບິ່ງຊົງນີ້. ປົກກະຕິອຸ່ນໃຈຍ່າງມາທາງນີ້ ກະເປັນແບບນີ້ຢູ່ແລ້ວພີ່ນ້ອງ, ຫຼາຍຄົນກະຈະບໍ່ຂຶ້ນມາທາງນີ້. ແຕ່ທາງຍ່າງນີ້ກະສະດວກສະບາຍພີ່ນ້ອງເອີຍ, ກະຈະມີທາງຍ່າງເປັນແບບນີ້ເລີຍ, ຈະບໍ່ໄດ້ຂຶ້ນພູຂຶ້ນຄ້ອຍ, ກະຈະຍ່າງແບບສະບາຍໆໄປແບບນີ້. ຕົ້ນໄມ້ ກະຖືວ່າເປັນປ່າເລີຍລະເນາະ. ແຕ່ກະອາດຈະບໍ່ເຫັນນ້ຳຕົກຫຼາຍຄືຟາກນັ້ນພີ່ນ້ອງ. ຖ້າຫາກທ່ານໃດຢາກເຫັນທັງສອງຟາກ ແນະນຳຍ່າງຂຶ້ນຟາກນັ້ນ ແລ້ວກະຍ່າງລົງຟາກນີ້ພີ່ນ້ອງ. ເຂດນີ້ກະງາມເຊັ່ນກັນເນາະ ເຫັນນ້ຳ ແລ້ວກະມີຕົ້ນໄມ້ໃຫຍ່. ທາງນີ້ກໍຈະລຽບແຄມນ້ຳໄປພີ່ນ້ອງ. ມາຮອດຈຸດນີ້ມີສອງທາງ ໄປຊື່ນີ້ກໍໄດ້ເຊັ່ນກັນ ແຕ່ວ່າອຸ່ນໃຈຈະລົງທາງນີ້ ລົງໄປແຄມນ້ຳເລີຍ ຈະລົງໜ້ອຍໜຶ່ງ ຈະລຽບແຄມນ້ຳໄປເລື້ອຍໆ ຈົນຮອດຂົວຢູ່ລຸ່ມພຸ້ນແຫຼະພີ່ນ້ອງ ສຸດພຸ້ນເລີຍ. ຕົ້ນໄມ້ອັນນີ້ກະໃຫຍ່ເນາະ ໄມ້ໃຫຍ່ ຕົ້ນໄມ້ຕິດແຄມນ້ຳເລີຍ. ຈຸດຢູ່ທາງໜ້ານີ້ ຖ້າເປັນຢູ່ຟາກນັ້ນກະຈະຢູ່ໃກ້ໆກັບຮ້ານອາຫານທີ່ຢູ່ໃນຕາດກວາງຊີນີ້ແຫຼະພີ່ນ້ອງ. ເປັນຈຸດໜຶ່ງທີ່ວ່າສວຍງາມພໍສົມຄວນ. ຢູ່ຟາກນີ້ກະເຫັນດີເຊັ່ນກັນ ກະໄດ້ອີກມຸມໜຶ່ງເນາະ. ສະນັ້ນອຸ່ນໃຈຈຶ່ງແນະນຳວ່າໃຫ້ຂຶ້ນມາຟາກນັ້ນ ແລ້ວກະຍ່າງລົງຟາກນີ້ ຄັກສຸດເລີຍພີ່ນ້ອງ. ດຽວຈະພາຍ່າງໄປເລື້ອຍໆ ພີ່ນ້ອງ ຍ່າງໄປເລື້ອຍໆ. ຮອດຈຸດນີ້ກະຄືຈຸດທີ່ວ່າອຸ່ນໃຈເວົ້າມື້ກີ້ນີ້ເນາະ ໃກ້ໆກັບຮ້ານອາຫານ ແລ້ວກະເປັນຈຸດທີ່ວ່າງາມພໍສົມຄວນ. ແລ້ວລອງຈາກນີ້ໄປຫາລຸ່ມພຸ້ນ ເພິ່ນອະນຸຍາດໃຫ້ອາບນ້ຳໄດ້. ຕອນນີ້ກະເລີ່ມມີນັກທ່ອງທ່ຽວລົງມາອາບນ້ຳແລ້ວພີ່ນ້ອງ ເພາະວ່າຈະເປັນວັງໃຫຍ່ພໍສົມຄວນທາງໜ້າ. ຕອນນີ້ອຸ່ນໃຈກະຍ່າງລົງມາເກືອບສຸດຢູ່ຟາກນີ້ແລ້ວພີ່ນ້ອງ ໃກ້ໆກັບຂົວທີ່ວ່າຈຸດເຮົາຈະຂ້າມນ້ຳໄປອີກຟາກນັ້ນທີ່ເຮົາຂຶ້ນມາ. ບັນຍາກາດດີຫຼາຍພີ່ນ້ອງ ບໍ່ເຫັນນັກທ່ອງທ່ຽວ ບໍ່ເຫັນຄົນຈັກຄົນເລີຍຢູ່ຟາກນີ້ ທັງໆທີ່ຢູ່ຟາກນັ້ນຄົນເຕັມພີ່ນ້ອງ ເພາະວ່າກຳລັງເຫັນນັກທ່ອງທ່ຽວເລີ່ມເຂົ້າມາຫຼາຍພໍສົມຄວນລະ. ກະຄືອຸ່ນໃຈເວົ້າໄປ ຫຼັງຈາກກິນເຂົ້າທ່ຽງ ກິນເຂົ້າສວຍແລ້ວ ຈະມາຫຼາຍ ນັກທ່ອງທ່ຽວຈີນມາເປັນກຸ່ມໃຫຍ່ ຄະນະໃຫຍ່ ເຕັມເລີຍແຫຼະພີ່ນ້ອງ. ບັນຍາກາດນີ້ຖືວ່າແຕກຕ່າງກັນຢ່າງສິ້ນເຊີງ. ຟາກນີ້ບໍ່ມີຄົນ ແລ້ວຂ້າມມາຟາກນີ້ມີຄົນຫຼາຍ. ອັນນີ້ກໍຈະເປັນຈຸດທຳອິດຢູ່ທີ່ນ້ຳຕົກຕາດກວາງຊີ ທີ່ວ່າທ່ານສາມາດລົງອາບນ້ຳໄດ້. ເປັນສີຂຽວມໍລະກົດເລີຍພີ່ນ້ອງ ສວຍງາມ. ມື້ນີ້ແດດດີຫຼາຍ ອາກາດຢູ່ໃນຕາດກວາງຊີແຫ່ງນີ້ກະດີຕະຫຼອດພີ່ນ້ອງ. ເຂົ້າມາໃນນີ້ຈະເຢັນ ຊຸ່ມເຢັນດີເນາະ. ດຽວອຸ່ນໃຈຈະຍ່າງຂ້າມຂົວໄປຟາກນັ້ນເນາະ ຈະຖ່າຍໄປຕື່ມໜ້ອຍໜຶ່ງພີ່ນ້ອງ ຖ່າຍໄປຈົນຮອດເຂດສູນອະນຸລັກໝີ ຫຼືວ່າທ່ານຈະມາແລ້ວຂຶ້ນຟາກນີ້ ແລ້ວລົງຟາກນັ້ນກະໄດ້ເຊັ່ນກັນເນາະ. ຄັນຈະຂຶ້ນຟາກນີ້ ຫຼັງຈາກມາຮອດປຶບ ກະຂ້າມຂົວນີ້ໄປພີ່ນ້ອງ. ເຂດນີ້ສາມາດລົງອາບນ້ຳໄດ້. ຕອນນີ້ຈະມີນັກທ່ອງທ່ຽວບາງສ່ວນເລີ່ມລົງອາບນ້ຳແລ້ວພີ່ນ້ອງ. ອາກາດຮ້ອນໆແບບນີ້ ຄັກສຸດເລີຍ ລົງອາບນ້ຳ. ນ້ຳນີ້ເຢັນຕະຫຼອດປີ ນ້ຳໃສໄຫຼເຢັນຕະຫຼອດປີເລີຍ. ຊ່ວງນີ້ເໝາະສົມທີ່ສຸດລົງອາບນ້ຳ ເພາະວ່າອາກາດຮ້ອນພີ່ນ້ອງ. ມື້ນີ້ຢູ່ທີ່ນະຄອນຫຼວງພະບາງ ອຸນຫະພູມຢູ່ທີ່ປະມານ 38 ອົງສາ ຕອນບ່າຍໆ ປະມານນັ້ນແຫຼະພີ່ນ້ອງ ກະຮ້ອນພໍສົມຄວນ ຮ້ອນອົບເອົ້າ. ຊ່ວງນີ້ກະເປັນຊ່ວງທີ່ວ່າຊາວໄຮ່ຊາວສວນ ຊາວນາຈູດໄຮ່ຈູດສວນເດ້ພີ່ນ້ອງ. ຕອນນີ້ກະຄືອຸ່ນໃຈຍ່າງມາຮອດຈຸດທີ່ວ່າອຸ່ນໃຈຍ່າງຂຶ້ນໄປມື້ກີ້ນີ້ ກະຄືອຸ່ນໃຈເວົ້າ ທ່ານຈະຂຶ້ນຟາກນີ້ກະໄດ້ ຫຼືວ່າຈະໄປຂຶ້ນຟາກນັ້ນກະໄດ້ ຕ້ອງໄດ້ຍ່າງຂ້າມຂົວໄປຟາກນັ້ນ ຫຼືວ່າຈະຂຶ້ນຟາກນີ້ ແລ້ວກະຍ່າງລົງຟາກນັ້ນ ຕາມທີ່ອຸ່ນໃຈຖ່າຍຄລິບນີ້ເລີຍ. ໄປ ບາດນີ້ອຸ່ນໃຈຈະຖ່າຍໄປຕື່ມໜ້ອຍໜຶ່ງພີ່ນ້ອງ. ເຂດນີ້ເປັນເຂດສູນອະນຸລັກໝີ ໄປເບິ່ງໝີແປັບໜຶ່ງພີ່ນ້ອງ ບໍ່ຮູ້ວ່ານອນໝົດບໍ່ຊ່ວງນີ້ ຫຼັງຈາກອາຫານທ່ຽງ ຫຼືວ່າອາຫານສວຍ. ໂອ້ ຍັງຢູ່ເນາະພີ່ນ້ອງ ກຳລັງຊອກກິນອາຫານຢູ່. ໝີກະຖືວ່າເປັນອີກ ຖ້າຫາກທ່ານໃດມັກສັດ ກະຖືວ່າເປັນອີກໄຮໄລອັນໜຶ່ງຢູ່ທີ່ນ້ຳຕົກຕາດກວາງຊີແຫ່ງນີ້. ຖ້າຫາກທ່ານໃດຍັງບໍ່ເຄີຍເຫັນໝີ ກະມາເບິ່ງໄດ້ພີ່ນ້ອງ. ແລ້ວກະຍ່າງລົງໄປທາງນີ້ ເປັນທາງເຂົ້າ ຫຼືວ່າທາງອອກກະໄດ້ເຊັ່ນກັນພີ່ນ້ອງ. ນີ້ເຫັນບໍ່ ນັກທ່ອງທ່ຽວເລີ່ມມາລະພີ່ນ້ອງ. ກະຄືອຸ່ນໃຈເວົ້າໄປ ຫຼັງຈາກອາຫານທ່ຽງ ອາຫານສວຍ ກະຈະແຫ່ກັນມາແບບນີ້ເລີຍ. ມາບາດໃດນີ້ເປັນກຸ່ມໃຫຍ່ ກະຄືອຸ່ນໃຈເວົ້າໄປ ຢ່າງໜ້ອຍນີ້ລະດັບ 30 40 50 ຄົນຂຶ້ນ ຈົນຮອດ 100 ພຸ້ນແຫຼະ ຕໍ່ຄະນະເນາະ. ຖ້າຫາກວ່າເຂົາເຈົ້າມາຮອດພ້ອມກັນສອງສາມຄະນະນີ້ກະຫຼາຍສິບຫຼາຍຮ້ອຍເນາະ. ທາງຍ່າງຈຸດນີ້ເພິ່ນເຮັດໃໝ່ ຫາກະແລ້ວປະມານເດືອນປາຍ 2 ເດືອນຜ່ານມາພີ່ນ້ອງ ຖືວ່າເປັນທາງຍ່າງສະດວກສະບາຍ. ໂອເຄພີ່ນ້ອງ ຕອນນີ້ກະຖືວ່າໃກ້ທາງອອກທາງເຂົ້າຢູ່ທາງໜ້ານີ້ເນາະ ຈຸດທາງອອກກະຊິປະມານນີ້ພີ່ນ້ອງ. ສຳລັບຄລິບນີ້ກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມນະ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້ ສະບາຍດີ.